ສະບາຍດີ FC ມາຊິມາເລົ່ານິທານສູ່ຟັງ. ນິທານເລື່ອງນີ້ແມ່ນການຄັດສັນພະນັກງານເຂົ້າມາເຮັດວຽກເນາະ. ນິທານເລື່ອງນີ້ແມ່ນວ່າສອງຄົນນີ້ຄືຄັດ ມີຕຳແໜ່ງດຽວເນາະ, ແຕ່ມີສອງຄົນມາສະໝັກ. ໃນສອງຄົນນີ້ແມ່ນເກັ່ງໝົດ, ທາງຫົວໜ້າກໍເຮັດທຸກຢ່າງລະ ເສັງກໍຄະແນນທໍ່ດຽວ, ທຸກຢ່າງເກັ່ງຄືດຽວປັບ. ຊິເອົາຜູ້ໜຶ່ງກໍເສຍດາຍຜູ້ໜຶ່ງ ເພາະວ່າມີແຕ່ຕຳແໜ່ງດຽວເນາະ. ຈັກເຮັດແນວໃດ ນາຍມາຄິດເບິ່ງແລ້ວບາດ ຄັດວິທີຄັດອອກ ຄັດແນວໃດ? ເພາະວ່າຄວາມເກັ່ງ ເກັ່ງຄືດຽວ, ຄວາມສາມາດມີທໍ່ດຽວ. ມານຳ ມານັ່ງ ຫົວໜ້ານະມາຕັດສິນໃຈວ່າ ເອົາເຂົ້າໄປຮ້ານເຝີ ມາເອົາທັດສະນະ ຫຼືວ່າວິທີການເນາະ, ມາສັ່ງເຝີມາສອງຖ້ວຍ. ມາຫົວໜ້າກໍສັງເກດການ ມາໃຫ້ກິນວ່າຊັ້ນເນາະ, ມາສັງເກດມາເອົາເຕັກນິກແຕ່ລະຄົນມັນຈະຄືກັນບໍ່? ມາຜູ້ທີໜຶ່ງແມ່ນຊີມເຝີນັ້ນ, ຊີມລຽບຮ້ອຍ ຈັ່ງປຸງເນາະ, ຈະເອົາເຄື່ອງປຸງໃສ່. ແລ້ວຜູ້ທີສອງແມ່ນໃສ່ກ່ອນຈັ່ງຊີມ. ມາຫົວໜ້ານະມາເບິ່ງວ່າ ໂອ້ ທັດສະນະ ແລ້ວກໍເຕັກນິກມັນນີ້ ໂຕນີ້ຄັນວ່າຊີມກ່ອນຈັ່ງປຸງ ອາດຈະພໍດີ, ປຸງກ່ອນຈັ່ງຊີມນີ້ ມັນອາດຈະເກີນເນາະ. ຫົວໜ້າຕັດສິນໃຈວ່າເອົາຜູ້ທີໜຶ່ງ ວ່າຜູ້ນີ້ນີ້ທັດສະນະຊິດີກວ່າ, ເພາະວ່າການປຸງກ່ອນຈັ່ງຊີມນີ້ ມັນຈະແກ້ໄຂງ່າຍເນາະ, ເຮົາຈະວ່າພໍດີເປະເນາະ. ແຕ່ວ່າຊີມກ່ອນຈັ່ງປຸງນີ້ອາດຈະບໍ່ພໍ ຫຼືມັນຈະເກີນ. ຫົວໜ້າຕັດສິນໃຈເອົາຜູ້ທີໜຶ່ງ ເພາະວ່າທັດສະນະຈານີ້ຊິເອົາໄຄໜ້ອຍໜຶ່ງ, ພິກໄຫວຈະໄຄກວ່າຈາທີສອງ, ເລີຍຕົກລົງເອົາເນາະ. ນິທານເລື່ອງນີ້ສອນໃຫ້ຮູ້ວ່າ ເກັ່ງສ່ຳໃດກໍຢ່າ, ວິທີການນີ້ມັນຕ້ອງມາກ່ອນ. ສະນັ້ນ ນິທານເລື່ອງນີ້ຈົບໄປໂດຍດີ. ບາຍບາຍ.